ວ່າໃນຕອນເຊົ້າຂອງວັນອັງຄານ ວັນທີ 30 ທັນວາ 2025 ອົງການຈັດຕັ້ງບ້ານທຸກຂະແໜງການ ແລະ ເຈົ້າອະທິການວັດໂພນງາມ ບ້ານຫາດດູ່ ເມືອງຄົງເຊໂດນ ແຂວງສາລະວັນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານຫາດດູ່ ໄດ້ເປີດກອງປະຊຸມເພື່ອປຶກສາຫາລືວຽກງານແຜນການເທທາງເບຕົງເສີມເຫຼັກເສັ້ນທາງເຂົ້າວັດ ໂດຍຈະເທແຕ່ທາງເຂົ້າວັດໄປຫາທາງເລກ 13 ໃຕ້ ເຊິ່ງມີຄວາມຍາວຢູ່ທີ່ 1,500 ແມັດ, ມີຄວາມກວ້າງຢູ່ທີ່ 4 ແມັດນັ້ນເອງ. ກອງປະຊຸມເຫັນດີເປັນເອກະພາບກັນຈະເລີ່ມລົງມືໃນຊ່ວງເດືອນ 1 ປີ 2026 ນີ້, ເຊິ່ງວ່າແຫຼ່ງທຶນເບື້ອງຕົ້ນແມ່ນຈະໄດ້ລະດົມເກັບຈາກພໍ່ແມ່ປະຊາຊົນຂອງບ້ານ ຄອບຄົວລະ 1 ລ້ານກີບ ແລະ ເຈົ້າອະທິການວັດອຸປະຖຳເບື້ອງຕົ້ນແມ່ນປູນແດງ 1 ໂຕນ ມູນຄ່າ 1 ລ້ານ 6 ແສນກີບ ແລະ ຈະຂໍແຜ່ປັດໄຈສັດທາຈາກສັດທາທີ່ຢູ່ທັງພາຍໃນ ແລະ ກໍພາຍນອກ ຢູ່ທາງຕ່າງປະເທດ ຜູ້ທີ່ມີຈິດໃຈສັດທາເນາະ ຢາກຈະຮ່ວມເຮັດບຸນໃນການສ້າງທາງເຂົ້າວັດເຂົ້າວາໃນຄັ້ງນີ້ ກໍສາມາດຮ່ວມບຸນກັນໄດ້ນັ້ນເອງທ່ານຜູ້ຊົມເນາະ. ເຊິ່ງວ່າເປັນການທີ່ວ່າບອກບຸນກ່າວບຸນຈາກພະອາຈານທີ່ວ່າເພິ່ນກໍໄດ້ເປັນເຈົ້າອະທິການວັດຢູ່ທີ່ນັ້ນເນາະ ກໍຄື ໂດຍ ຄູບາຊື່ພະອາຈານຄຳຕາ ໄຊຍະທິເນາະ ຮັກສາການປະທານ ອພສ ເຂດແກ້ງຮວດເນາະ ເຈົ້າອະທິການວັດໂພນງາມ ບ້ານຫາດດູ່ ເມືອງຄົງເຊໂດນ ແຂວງສາລະວັນ ແລະ ທ່ານໃດເນາະ ຢາກຈະສົມທົບໃນການເຮັດບຸນກຸສົນໃນຄັ້ງນີ້ ກໍສາມາດຕິດຕໍ່ພົວພັນໄປຫາເພິ່ນໄດ້ເນາະ ແມ່ນໝາຍເລກຂອງພະອາຈານເພິ່ນໂດຍຕົງເລີຍເນາະ ກໍຄື 02092745937 ຢ້ຳໃຫ້ອີກເທື່ອໜຶ່ງນັ້ນເອງເນາະ ກໍຄື 02092745937 ນັ້ນເອງເນາະ. ໂດຍ ໃຜຢາກຈະຮ່ວມເຮັດບຸນສັດທາໃນຄັ້ງນີ້ເນາະ ກໍສາມາດຮ່ວມກັນໄດ້ເລີຍ ເປັນການສ້າງທາງເນາະ ຖືວ່າເປັນການປູສະພານໃຫ້ເຮົາໃນອະນາຄົດນັ້ນເອງທ່ານຜູ້ຊົມ. ໂດຍ ກໍຄືວ່າປູສະພານ ສະພານບຸນເນາະ ໂດຍ ສະພານບຸນໃຫ້ຫຼາຍໆຄົນຊ່ອຍກັນ ເພາະວ່າເພິ່ນກໍຍັງຂາດຫຼາຍຢູ່ ເພາະວ່າເສັ້ນທາງໄລຍະທາງກໍຍັງໄກຢູ່ 1,500 ແມັດເນາະ ແລ້ວບັດນີ້ທາງອັນກວ້າງຢູ່ທີ່ 4 ແມັດ ເຈົ້າ ແລ້ວກໍເກັບນຳພໍ່ແມ່ປະຊາຊົນ ກໍຕົກລົງເຫັນດີກັນແລ້ວວ່າຈະອອກຄອບຄົວຄົນລະ 1 ລ້ານກີບ ແລ້ວທາງວັດເພິ່ນກໍໄດ້ຊ່ອຍປູນ 1 ໂຕນເນາະ ແຕ່ກໍຢາກຂໍເຜີຍແຜ່ທາງພໍ່ແມ່ປະຊາຊົນ ທາງອັນພາຍໃນ ແລະ ຕ່າງປະເທດແຫຼະ ທີ່ວ່າເບິ່ງຢູ່ໃນຕອນນີ້ເນາະ ຜູ້ໃດຜູ້ເລັກລະໜ້ອຍຫຍັງກໍໄດ້ ເຈົ້າ ຫຼືວ່າຜູ້ໃດໄປບໍ່ຮອດຈອດບໍ່ເຖິງ ກໍສາມາດຕິດຕໍ່ຫາພະອາຈານ ແລ້ວກໍສາມາດ ເຈົ້າ ທີ່ວ່າໂອນໄປຫາບັນຊີພະອາຈານໄດ້.